ໄຟ ລົດໄຟ ລົດໄຟຂົນສົ່ງສິນຄ້າ ລົດໄຟຂົນສົ່ງສິນຄ້າ. ພໍດີເຫັນຕອນຖືກຈັງຫວະແທ້ໆເນາະ. ໂອ້ຍ ດີບໍ່ໄດ້ເຫັນເດ້ນີ້ ຂີ່ມາຈັກເທື່ອ. ວ້າ 9 ໂມງເຄິ່ງ 9 ໂມງ 25. ໂອ້ ນີ້ໂອກາດດີແທ້ໆ. ພຸ້ນນະ ຄວາມຍາວມັນນະ ຄວາມຍາວ ຄວາມຍາວ. ຈາກແຕ່ນີ້ຕໍ່ໄປ ທ່ານຜູ້ຊົມກໍຈະໄດ້ເຫັນໂຄງການກໍ່ສ້າງຕຶກອາຄານຢູ່ແຖວສະໜາມກິລາແຫ່ງຊາດ ເຊິ່ງເປັນໂຄງການສວນວັດທະນະທຳລ້ານຊ້າງ ແລະ ເຮົາກໍຈະໄປເບິ່ງກ່ຽວກັບຍົນທີ່ວ່າປົດປະຈຳການນະເນາະ ແລ້ວເພິ່ນເອງກໍເອົານຳມາໂຊຢູ່ທີ່ຮ້ານກາເຟ. ໄປເບິ່ງນຳກັນເຈົ້າທ່ານຜູ້ຊົມ. ຕອນນີ້ກໍແມ່ນເປັນເສັ້ນທາງແຖວດອນໂນນເນາະ ມາຮອດບ່ອນນີ້ກໍແມ່ນເປັນວົງວຽນດອນໂນນ ຍັງເປັນຖະໜົນໄກສອນຢູ່ຕອນນີ້. ຄັນໄປເບື້ອງຊ້າຍມືນີ້ ເຮົາສາມາດອອກໄປທາງທ່າງ່ອນໄດ້ ຫຼືວ່າຊິໄປທາງບ້ານເກິນກໍໄປໄດ້. ແຕ່ວ່ານີ້ເຂົ້າມານີ້ ບາດນີ້ນະ ຈຶ່ງແມ່ນເສັ້ນທາງ 13 ໃຕ້ ບາດນີ້ເຈົ້າທ່ານຜູ້ຊົມ. ນັບແຕ່ຈຸດເຂດນີ້ໄປແມ່ນຖະໜົນ 13 ໃຕ້. ຢູ່ເຂດນີ້ແມ່ນເມືອງໄຊທານີ ນະຄອນຫຼວງ. ເຈົ້າ ທີ່ທ່ານຜູ້ຊົມເຫັນຢູ່ນີ້ແມ່ນເປັນຍົນເກົ່າ ຍົນໂດຍສານຂອງລາວແອລາຍ ແຕ່ວ່າຕອນນີ້ປົດປະຈຳການ ໄດ້ມາປະຈຳການຢູ່ທີ່ສວນຄາເຟ ຫຼັກ 15 ເມືອງໄຊທານີ ນະຄອນຫຼວງວຽງຈັນ. ກາຍເປັນຄາເຟແອລາຍ. ດຽວໃຫ້ເບິ່ງຢູ່ທ້ອງມັນ ເບິ່ງທ້ອງ. ວ້າວ ໄວ້ດີເຮົາກໍບໍ່ໄດ້ບາຍບາຍຍົນເລີຍເດ້. ເຮືອນຈະແມ່ນຫຼັງງາມແທ້ວ່າ ງາມແທ້ງາມວ່າ. ຕອນນີ້ເຮົາກະຈະເດີນທາງໄປຕ່າງປະເທດດ້ວຍສາຍການບິນລາວແອລາຍ. ບໍ່ແປກເນາະເຈົ້າທ່ານຜູ້ຊົມ ນີ້ຖືວ່າເປັນຍົນລາວແອລາຍໂຕລຸ້ນເກົ່າ ດຽວນີ້ຖືວ່າປົດປະຈຳການແລ້ວ ເພິ່ນກະໄດ້ເອົາມາວາງຢູ່ທີ່ສວນຄາເຟ ທີ່ບ້ານຂຶ້ນແຖວຫຼັກ 15 16 ນີ້ນະເຈົ້າ ໃກ້ກັບສະໜາມກິລາແຫ່ງຊາດຫຼັກ 16. ໄປ ມານີ້ເຮົາກະຂຶ້ນເຄື່ອງບິນໄປເບິ່ງໂຄງການກໍ່ສ້າງ ຢູ່ຕໍ່ໜ້າສະໜາມກິລາແຫ່ງຊາດຫຼັກ 16 ນຳກັນ ເຊິ່ງເປັນໂຄງການກໍ່ສ້າງສວນວັດທະນະທຳລ້ານຊ້າງ ອີກໜຶ່ງໂຄງການທີ່ຈະເຮັດຢ່າງຍິ່ງໃຫຍ່. ເຈົ້າ ຕອນນີ້ເຮົາກະຢູ່ຖະໜົນ 13 ໃຕ້ຄືເກົ່າເຈົ້າທ່ານຜູ້ຊົມ. ສັງເກດເບິ່ງຢູ່ເບື້ອງຊ້າຍມືນີ້ ແມ່ນເປັນໂຄງການກໍ່ສ້າງສວນວັດທະນະທຳລ້ານຊ້າງ. ຕອນຜ່ານມາແມ່ນເພິ່ນກໍ່ສ້າງຢູ່ເບື້ອງຫຼັງ ມາຕອນນີ້ແມ່ນມາສ້າງເບື້ອງໜ້າແລ້ວເຈົ້າທ່ານຜູ້ຊົມ. ເຮົາສັງເກດເຫັນວ່າມີສອງສາມຕຶກອາຄານຕິດຕໍ່ກັນ. ນອກຈາກນັ້ນ ອາຄານທີ່ເພິ່ນສ້າງແລ້ວພຸ້ນ ຢູ່ໃກ້ໆພຸ້ນເນາະ ຢູ່ເບື້ອງຫຼັງນີ້ກະສ້າງໄປແລ້ວຫຼາຍຕຶກຫຼາຍອາຄານດ້ວຍກັນ. ນີ້ ບາງອາຄານກະຍັງເປັນໂຄງສ້າງຢູ່. ຖືວ່າເຂດນີ້ມີການພັດທະນາຫຼັງຈາກທີ່ວ່າຫຼາຍຟ້າຫຼາຍປີ ແຕ່ປີ 2009 ພຸ້ນແຫຼະ ທີ່ໂຄງການເພິ່ນວ່າຊິເຮັດນັ້ນເຮັດນີ້ ແຕ່ວ່າບໍ່ທັນເຮັດ. ມາດຽວນີ້ເລີ່ມແລ້ວເນາະ ນີ້ ຕຶກອາຄານກະເລີ່ມເກີດຂຶ້ນແລ້ວເດ້. ຖະໜົນ 13 ໃຕ້ ທາງຂວາມືເຮົານີ້ກະແມ່ນເປັນສະໜາມກິລາແຫ່ງຊາດຫຼັກ 16 ເຂດນີ້ນະເຈົ້າ ຫຼັກ 16 ເນາະ. ດຽວເຮົາກະຈະຂີ່ອ້ອມໄປ ເພື່ອວ່າເຮົາຈະໄດ້ມາເບິ່ງອີກຈຸດເບື້ອງໜຶ່ງ. ເລີ່ມແລ້ວເດ້. ວ້າວ ຕອນດິນນີ້ກວ້າງແທ້ກວ້າງວ່າເນາະ ຫຼາຍເຮັກຕາ. ເຈົ້າ ສຳລັບໂຄງການກໍ່ສ້າງສວນວັດທະນະທຳລ້ານຊ້າງນີ້ ແມ່ນເພິ່ນເລີ່ມພິທີວາງສິລາລຶກໂຄງການກໍ່ສ້າງມາແຕ່ວັນທີ 9 ສິງຫາ ໃນປີ 2019 ທີ່ຜ່ານມາ ມາຮອດຕອນນີ້ກະປີ 2025 ເນາະທ່ານຜູ້ຊົມ. ກະຖືວ່າ ເວລາ 6 ປີແລ້ວເດ້ໃນການກໍ່ສ້າງ. ເຈົ້າ ສຳລັບສວນວັດທະນະທຳດ່ານຊ້າງ ຮູບແບບຈຳລອງກໍຈະເປັນແບບນີ້ເຈົ້າທ່ານຜູ້ຊົມ ມີເສັ້ນທາງເຂົ້າໄປຫາປະຕູໂຂງໃຫຍ່. ນອກຈາກນັ້ນກໍຖືວ່າເພິ່ນເອງກໍຈະມີການກໍ່ສ້າງປະເພດພວກສວນ ແລະກະເປັນລານນ້ຳເນາະ ເປັນບ່ອນຫຼິ້ນນ້ຳ ແລະກະມີຕຶກອາຄານ ມີບ່ອນພັກເຊົາ ມີຈຸດທ່ອງທ່ຽວທາງວັດທະນະທຳ ແລະກະທຳມະຊາດ ບວກກັບການທ່ອງທ່ຽວໃນເຊີງຮູບແບບທັນສະໄໝ. ຄືທ່ານຜູ້ຊົມເຫັນຈະເປັນລັກສະນະແບບນີ້ເຈົ້າ ໜ້າຕາຈະເປັນແບບນີ້ ຖ້າຫາກວ່າສ້າງສຳເລັດແລ້ວເນາະ ໂຄງການຂອງເພິ່ນ ກໍເວົ້າໄດ້ວ່າຄົບວົງຈອນເດີເຈົ້າທ່ານຜູ້ຊົມ. ສະຖານທີ່ຕັ້ງນີ້ກໍແມ່ນຢູ່ຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ຕອນນີ້ກໍກຳລັງກໍ່ສ້າງກັນຢູ່ ບ່ອນທີ່ເພິ່ນເອົາແຜ່ນສັງກະສີສີຟ້າກັ້ນໄວ້ນີ້ແມ່ນເປັນໂຄງການເພິ່ນເບິດເລີຍເນາະ. ແລະກະຕອນນີ້ເຮົາກະເຫັນວ່າໂຄງການຂອງເພິ່ນນີ້ກໍ່ສ້າງມານີ້ກະໄດ້ຫຼາຍເຕີບແລ້ວເນາະ ເພາະວ່າຢູ່ເບື້ອງໜ້າແທ້ ຄັນເຮົາບໍ່ສັງເກດ ເຮົາກໍຈະບໍ່ເຫັນວ່າມີຄວາມຄືບໜ້າຫຼາຍ. ສ່ວນໃຫຍ່ແມ່ນວ່າເພິ່ນກໍ່ສ້າງຢູ່ເບື້ອງຫຼັງກ່ອນ ເຊັ່ນວ່າປະເພດພວກຕຶກອາຄານຕ່າງໆ ບ່ອນພັກພາອາໄສຂອງທາງພະນັກງານເພິ່ນເອງ ແລະກະບ່ອນຈຸດຄອນໂດຫຍັງຕ່າງໆ ມີແລ້ວເນາະ ທາງເບື້ອງຫຼັງ. ແອດມິນເຄີຍພາທ່ານຜູ້ຊົມໄປທ່ຽວໄປເບິ່ງແລ້ວເທື່ອໜຶ່ງເຈົ້າ. ນີ້ແມ່ນເປັນທາງເບື້ອງໜ້າທີ່ເພິ່ນຈະກໍ່ສ້າງແລ້ວບາດນີ້ເຈົ້າທ່ານຜູ້ຊົມ. ນີ້ເບິ່ງໄປນຳກັນເນາະ ຖືວ່າກະຊັດເຈນວ່າເພິ່ນເຮັດຢູ່ເດີ ບໍ່ແມ່ນບໍ່ເຮັດ ເຖິງແມ່ນວ່າໂຄງການນີ້ອາດຈະຊັກຊ້າໃນຊ່ວງໂຄວິດ ແຕ່ວ່າກະຍັງເຮັດຕໍ່ເນື່ອງແບບນີ້ເຈົ້າ. ຖືວ່າເລີ່ມພັດທະນາຫຼາຍລະ ເຂດຫຼັກ 16 ເນາະເຈົ້າທ່ານຜູ້ຊົມ ເມືອງໄຊທານີ. ນີ້ຖືວ່າເປັນບ່ອນທີ່ເພິ່ນໄດ້ມີການປູຢາງໃໝ່ ແລະກະຂີດເສັ້ນແຕ້ມເສັ້ນໃໝ່. ແອດມິນຈະພາທ່ານຜູ້ຊົມເລາະເບິ່ງຕາມຈຸດເຂດນີ້ໄປ ແລ້ວກະຈະເຂົ້າໄປທາງດົງໂດກເນາະ ເຂົ້າໄປເຂດດົງໂດກ ເບິ່ງການກໍ່ສ້າງ BRT ຕື່ມເຈົ້າທ່ານຜູ້ຊົມ. ຕາມເຮົາເບິ່ງນີ້ ບາງບ່ອນນີ້ກະແມ່ນວ່າເປັນເສັ້ນທາງເກົ່າ ແຕ່ວ່າມັນກະຍັງໃຊ້ໄດ້ດີຢູ່ ແລ້ວກະແຕ້ມເສັ້ນ ຂີດເສັ້ນ. ບາງບ່ອນນີ້ກະຖືວ່າເຮັດໃໝ່ ເທໃໝ່. ຄັນຊິເວົ້າໄປເວົ້າມາ ບ້ານເຮົານີ້ກະຍັງເວົ້າເລື່ອງຖະໜົນຫົນທາງຢູ່ເນາະ ເພາະວ່າກະຄືເວົ້າ ເປັນປະເທດທີ່ກຳລັງຈະເຂົ້າສູ່ປະເທດກຳລັງພັດທະນາ ຈະປົດແອກອອກຈາກປະເທດດ້ອຍພັດທະນາໃນປີ 2026 ທີ່ຈະມາເຖິງນີ້. ກະໝາຍຄວາມວ່າ 2-3 ປີທີ່ວ່າເພິ່ນໄດ້ໂອ້ລົມກັບທາງອົງການສະຫະປະຊາຊາດ ກະຖືວ່າຜ່ານມາໄດ້ສອງເກນ ຜ່ານນະ ເກນທີສາມ ກະຖືວ່າຜ່ານແລ້ວເນາະ ສຳລັບປີ 2024 2025. ບາດນີ້ມີແຕ່ວ່າລໍຮອດ 2026 ກັບວຽກງານທີ່ຍັງບໍ່ທັນໄດ້ສຳເລັດຫັ້ນ ເພິ່ນກໍຈະເຮັດໃຫ້ມັນສຳເລັດ ແລະກະຫຼຸດພົ້ນອອກຈາກປະກາດສະຖານະຫຼຸດພົ້ນອອກຈາກປະເທດທີ່ດ້ອຍພັດທະນາ ກ້າວຂຶ້ນສູ່ປະເທດກຳລັງພັດທະນາ. ເອົາລະເຈົ້າທ່ານຜູ້ຊົມເນາະ ເຮົາຄິດເຫັນຕົງກັນແມ່ນບໍ່? ເຖິງແມ່ນວ່າຈະເປັນປະເທດກຳລັງພັດທະນາກໍແລ້ວແຕ່ເນາະ ວິດພົ້ນອອກຈາກຄວາມທຸກຍາກ ແຕ່ເວົ້າເລື່ອງຖະໜົນຫົນທາງບ້ານເຮົານີ້ ຍັງຄົງພົບພໍ້ຄວາມຫຍຸ້ງຍາກຫຼາຍບ່ອນເຈົ້າ. ຄືເຮົາເຫັນໃນຕາມໂຊຊຽວນີ້ ເຮົາກໍເຫັນນຳກັນ ບໍ່ວ່າທາງຖະໜົນ 13 ເໜືອ ນັບຕັ້ງແຕ່ໂພນໂຮງຂຶ້ນໄປເນາະ ຈົນໄປຮອດພຸ້ນລະ ກາຊອກກາຊີຫຍັງຕ່າງໆ ເພິ່ນວ່າເຈົ້າທ່ານຜູ້ຊົມ ກາຍຂຶ້ນໄປ ຫຼວງພະບາງ ພູເກົ້າເກົ້າຫຼັກ ກໍຍັງເຫັນວ່າຍັງຄົງພົບພໍ້ຄວາມຫຍຸ້ງຍາກຫຼາຍຈຸດຫຼາຍບ່ອນຫັ້ນນະ. ນອກຈາກນັ້ນກໍແມ່ນທາງອອກ ເສັ້ນທາງພູຄູນ ຊິໄປຫຼວງພະບາງກໍເຊັ່ນດຽວກັນ ເຮົາກໍເຫັນວ່າບາງບ່ອນກໍເປ່ເພໜັກ. ອັນນີ້ຫວັງຢ່າງຍິ່ງວ່າ 13 ເໜືອ 13 ໃຕ້ ໃນອະນາຄົດຄົງຈະໃຫ້ມັນສຳເລັດເສັດສິ້ນວ່າຊັ້ນເນາະເຈົ້າ ເພາະວ່າມັນເປັນເສັ້ນທາງຫຼວງແຫ່ງຊາດແທ້ໆນີ້ນະ. ຂໍໃຫ້ມັນເປັນແບບແໜ້ນໜາຖາວອນນະ ບ່ອນໃດທີ່ແບບວ່າມັນເປັນມັກເປ່ເພຕະຫຼອດນະ ຢາກເຫັນດີ ຢາກໃຫ້ເທຄອນກຣີດໃສ່ເລີຍ ປັບປຸງໜ້າທີ່ພື້ນດິນດີໆ ແລ້ວກໍເທຄອນກຣີດໃສ່. ເຖິງແມ່ນວ່າອາດຈະເປືອງງົບປະມານໄປແດ່ ແຕ່ວ່າມັນກໍກຸ້ມຕະຫຼອດໄປໄດ້ ດີກວ່າເຮົາເຮັດແບບພໍ ຊິວ່າຈັ່ງໃດ ຄັນໃຊ້ຄຳສັບນີ້ກໍຊິບໍ່ມ່ວນບໍ່ເນາະ ພໍກະເທີນຫັ້ນນະ ປູຢາງໄປກໍຮູ້ຢູ່ວ່າມັນຈຸດ ບ່ອນມັນເພຕະຫຼອດຫັ້ນນະ ມັນຈັ່ງໃດມັນກໍໄດ້ແປງ ມັນກໍເວົ້າເລື່ອງງົບປະມານ ຮອດຍາມຝົນມາອີກກໍເພອີກ. ຢາກໃຫ້ເຮັດແບບເພື່ອປະເທດຊາດແທ້ໆນີ້ນະເນາະເຈົ້າທ່ານຜູ້ຊົມ ເພື່ອປະຊາຊົນແທ້ໆຈັກເທື່ອໜຶ່ງນີ້ນະ. ເອົາບ່ອນໃດທີ່ມັນບໍ່ໂອເຄນີ້ກໍເຮັດໃຫ້ມັນແໜ້ນໜາຖາວອນເລີຍ ຄືພູເກົ້າຫຼັກນີ້ ເຮົາກໍເຫັນວ່າຜູ້ຄົນຈົ່ມວ່າກັນລົງໂຊຊຽວຕະພຶດຕະພືກັນຢູ່ ກໍຍັງບໍ່ມົ້ມກ່ຽວມາເປ່ເພຄືເກົ່າ. ໄປ ບາງບ່ອນວ່າເທຄອນກຣີດຢູ່ ເທຢູ່ ແຕ່ມັນຈັກກິໂລແມັດໜຶ່ງຫັ້ນນະ ຍັງອີກບ່ອນໃໝ່ຫັ້ນເດ. ສະນັ້ນ ເຖິງເວລາແລ້ວເນາະເຈົ້າທ່ານຜູ້ຊົມ ທີ່ຈະເຮັດໃຫ້ປະເທດຊາດບ້ານເມືອງເຮົາເອົາຈິງເອົາຈັງແດ່ນະ. ເພາະຊັ້ນເຮົາກໍຈະໄດ້ເຫັນຄຳຕຳໜິຕິຊົມ ແຕ່ວ່າກໍຮູບແບບສ້າງສັນກໍຫາກດີເນາະ. ນີ້ແມ່ນເປັນຈຸດ BRT ເຂດແຖວທາງສີ່ແຍກໄຟແດງຈະເຂົ້າມາທາງດົງໂດກ ຖະໜົນດົງໂດກນັ້ນເດີເຈົ້າ. ແຕ່ກີ້ນີ້ກໍເປັນເສັ້ນທາງຄູ່ກັນກາງ ເສັ້ນທາງໃຫຍ່ ແບບວ່າຄູຫັ້ນນະໃຫຍ່ ເພິ່ນກະທຸບມ້າງອອກເບິດ ເພື່ອຈະໃຫ້ທາງມັນກວ້າງຂຶ້ນ ຂະຫຍາຍເສັ້ນທາງ ແລ້ວກະຈະເຮັດເປັນແລວເສັ້ນທາງຂອງ BRT ແລ່ນຜ່າທາງກາງນີ້. ສ່ວນວ່າເຮົາເຈົ້າຂ້ອຍກະຕ້ອງແມ່ນຢູ່ເບື້ອງຂວາມື ເປັນຊ່ອງຕໍ່ໄປ. ແຕ່ກະເບິ່ງນຳກັນຫັ້ນແຫຼະເຈົ້າ ເພາະວ່າມາໄດ້ເຮັດມາຮອດປັດຈຸບັນນີ້ ເຮັດຫັ້ນນະ ດີກວ່າບໍ່ເຮັດ ສະຫຼຸບແລ້ວ. ເພາະວ່າເຮັດ ເວົ້າມາກະເຮັດຫຍັງບໍ່ໄດ້ແລ້ວເນາະເຈົ້າ. ຖືວ່າມັນກະ ໜຶ່ງ ເຮົາກະເບິ່ງໄດ້ເຖິງການພັດທະນາໄປອີກ ເບິ່ງຮູບແບບ ໃນເຊີງຮູບແບບພັດທະນາກະຖືວ່າ ໂອ້ ມີ BRT ປະເທດພັດທະນາໄປອີກເນາະ ໂດຍສະເພາະແມ່ນນະຄອນຫຼວງ. ແຕ່ວ່າການທີ່ມັນຈົບມັນງາມ ເພິ່ນຄືພັດທະນາ ມັນເວົ້າເລື່ອງໂຕໜຶ່ງອີກຂຶ້ນມານັ້ນ ຈຸດປະສົງຫຼັກແທ້ໆ ກະຄື ເພື່ອຫຼຸດຜ່ອນການນຳໃຊ້ຍວນຍານພາຫະນະຕາມທ້ອງຖະໜົນ ເພື່ອຫຼຸດຜ່ອນການຕິດຂັດຫຍັງຕ່າງໆໃນອະນາຄົດຫັ້ນແຫຼະ. ອັນນີ້ຄືໂຈດທີ່ເພິ່ນເຮັດເນາະເຈົ້າ. ກະມີແຕ່ວ່າ ຫວັງວ່າຄົງຈະເປັນໄປຕາມໂຈດທີ່ຕັ້ງເປົ້າມາ. ຢ່າງໜ້ອຍນີ້ກະຜູ້ທີ່ບໍ່ມີລົດຂີ່ ເຊັ່ນວ່ານັກສຶກສາມາແຕ່ຕ່າງແຂວງ ຜູ້ທີ່ບໍ່ຢາກຊື້ລົດນີ້ກະມາຂຶ້ນນີ້ BRT ສະຖານີນີ້ຕິດຈອດກັນນະ. ເປັນຫຍັງຫຼາຍຄົນກະຖາມວ່າ ນີ້ໃຫຍ່ເນາະເຈົ້າທ່ານຜູ້ຊົມ ໃຫຍ່ ທັງໃຫຍ່ທັງຍາວ ເພິ່ນວ່າ. ບາງຄົນກະຖາມວ່າ ເປັນຫຍັງຄືວ່າເຮັດ BRT ເຮັດສະຖານີຫຼາຍແທ້? ເຈົ້າຢ່າລືມເດີວ່າ ລົດເມດ່ວນ ຫຼືວ່າລົດ BRT ນີ້ ຈະຈອດຊະຊາຍແບບເກົ່າບໍ່ໄດ້ແລ້ວເດ້. ແມ່ນຕ້ອງໄດ້ມາຈອດຮັບຜູ້ໂດຍສານ ຈອດຂຶ້ນຈອດລົງ ແມ່ນຢູ່ສະຖານີ. ສະນັ້ນມັນຈະເປັນຮູບແບບສາກົນທັນສະໄໝລະ. ບໍ່ແມ່ນວ່າກວັກມືຢູ່ໃສກະແມ່ນຂຶ້ນ ແມ່ນຈອດແບບເກົ່າຫັ້ນບໍ່ເນາະ. ອັນນັ້ນກະພິລຶກໂພດ. ຄົນເຫັນຈໍ້ໆນີ້ກວັກມືປຶບເລີຍກະລ້ຽວເຂົ້າໄປຮັບເອົາຄົນ ບັດຜູ້ຢູ່ທາງຫຼັງນີ້ເກືອບຕຳກົ້ນກະມີ. ອັນນີ້ແຫຼະ ມັນເປັນແບບຮູບແບບເກົ່າ. ສ່ວນແບບໃໝ່ນີ້ແມ່ນຕ້ອງໄດ້ມາຂຶ້ນຢູ່ທີ່ຈຸດສະຖານີນະ. ນີ້ແຫຼະກະເປັນການທີ່ພັດທະນາໄປໃນຕົວ. ເອົາ ເຮົາກະມາໃຫ້ກຳລັງໃຈເພິ່ນເນາະ. ສະແດງຄວາມຄິດເຫັນຖືກຕ້ອງແລ້ວເຈົ້າທ່ານຜູ້ຊົມ. ຫຼາຍຄົນກະຈົ່ມເປັນຫ່ວງເປັນໃຍວ່າ ໂອ້ຍ ມັນຍັງຊິບໍ່ມາສ້າງຄວາມຫຍຸ້ງຍາກໃຫ້ຫຼາຍກວ່າເກົ່າອີກບໍ່ນໍ? ຫຼາຍຄົນກະຈົ່ມວ່າ ກະດ້ວຍຄວາມເປັນຫ່ວງເປັນໃຍເພິ່ນຈຶ່ງຈົ່ມ ແລ້ວກະນີ້